ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 135 ຂອງປະກອບການຈັດຕັ້ງ ແລະ ການຄຸ້ມຄອງບໍລິຫານຂອງມູນນິທິ. ມູນນິທິຕ້ອງມີໂຄງປະກອບການຈັດຕັ້ງຂອງຕົນ. ໂຄງປະກອບການຈັດຕັ້ງ ແລະ ການຄຸ້ມຄອງບໍລິຫານຂອງມູນນິທິ ໄດ້ກຳນົດໄວ້ໃນກົດລະບຽບຂອງມູນນິທິ ຫຼື ຂໍ້ຕົກລົງສ້າງຕັ້ງມູນນິທິນະ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 135 ສະແດງວ່າທຸກອົງການຈັດຕັ້ງ ກໍຄືບັນດານິຕິບຸກຄົນຕ່າງໆ ຕ້ອງມີໂຄງປະກອບ ແລະ ການຄຸ້ມຄອງບໍລິຫານຂອງຕົນເອງນະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບມູນນິທິກໍແມ່ນນິຕິບຸກຄົນເຊັ່ນດຽວກັນ. ໂຄງປະກອບການຈັດຕັ້ງ ແລະ ການເຄື່ອນໄຫວຂອງມູນນິທິໄດ້ກຳນົດໄວ້ໃນກົດລະບຽບຂອງຕົນ ຫຼື ຂໍ້ຕົກລົງສ້າງຕັ້ງມູນນິທິນະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີໜຶ່ງ ກ ແລະ ຂ ຕ້ອງການສ້າງຕັ້ງມູນນິທິໃດໜຶ່ງຂຶ້ນ ຕ້ອງໄດ້ສ້າງໂຄງປະກອບການຈັດຕັ້ງຂອງຕົນຂຶ້ນ ເຊັ່ນ ຄະນະບໍລິຫານງານ, ຄະນະກວດກາ, ເລຂາທິການ, ບຸກຄະລາກອນ, ຕຳແໜ່ງງານອື່ນໆ ແລະ ສະມາຊິກ. ໂຕນີ້ຖືວ່າເປັນບຸກຄະລາກອນໃນການບໍລິຫານ ເປັນເສນາທິການໃຫ້ແກ່ມູນນິທິດັ່ງກ່າວເນາະ. ແລະ ຕໍ່ມາຕົວຢ່າງທີສອງ ມູນນິທິ ສ ໄດ້ຕົກລົງໃຫ້ມີຄະນະບໍລິຫານງານປະກອບມີສາມຄົນ, ເຊິ່ງໃນສາມຄົນນັ້ນຈະເປັນຜູ້ຄຸ້ມຄອງບໍລິຫານ ແລະ ຕົວແທນໃຫ້ແກ່ມູນນິທິໃນການຕັດສິນໃຈບັນຫາຕ່າງໆຂອງມູນນິທິ. ແຕ່ໃນກໍລະນີຫາກເປັນການຕັດສິນໃຈທີ່ມີຄວາມສຳຄັນຂອງມູນນິທິ ຕ້ອງໄດ້ຄັດເລືອກເອົາຜູ້ຄະນະບໍລິຫານງານຄົນໃໝ່ ດ້ວຍການລົງຄະແນນສຽງຂອງສະມາຊິກ. ໂຕນີ້ຖືວ່າເປັນຕົວຢ່າງທີສອງເນາະ. ສະນັ້ນການເຜີຍແຜ່ມາດຕາ 135 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.